ໃນວັນທີ 20 ຕຸລາ 2025 ທີ່ຜ່ານມາ, ສື່ດັງຂອງຟີລິບປິນລາຍງານວ່າ ຊາວຟີລິບປິນສີ່ຄົນທີ່ຕົກເປັນເຫຍື່ອການຄ້າມະນຸດຢູ່ ສປປ ລາວ ໄດ້ຖືກສົ່ງໂຕກັບຟີລິບປິນ ພາຍຫຼັງຕົກເປັນເຫຍື່ອການຄ້າມະນຸດຢູ່ ສປປ ລາວ. ຕາມການລາຍງານ ມີການລະບຸວ່າ ສຳນັກງານຕວດຄົນເຂົ້າເມືອງຂອງຟີລິບປິນ ໄດ້ອອກຄຳເຕືອນຕໍ່ປະຊາຊົນກ່ຽວກັບເຄືອຂ່າຍການຄ້າມະນຸດໃນກຸ່ມປະເທດອາຊຽນ ພາຍຫຼັງປະຊາຊົນຊາວຟີລິບປິນສີ່ຄົນທີ່ຕົກເປັນເຫຍື່ອການຄ້າມະນຸດຢູ່ ສປປ ລາວ ໄດ້ຮັບການຊ່ວຍເຫຼືອ ແລະ ຖືກສົ່ງໂຕກັບຟີລິບປິນ ເມື່ອວັນທີ 17 ຕຸລາທີ່ຜ່ານມາ. ເຊິ່ງເຫດການນີ້ໄດ້ຕອກຢ້ຳໃຫ້ເຫັນວ່າ ຮູບແບບການຫຼອກລວງຂອງເຄືອຂ່າຍແກ້ງຄ້າມະນຸດກຳລັງເກີດຂຶ້ນຢ່າງແຜ່ຫຼາຍໃນພູມິພາກນີ້, ເພາະກ່ອນໜ້ານີ້ ປະຊາຊົນຟີລິບປິນຈຳນວນ 24 ຄົນ ທີ່ເຄີຍຕົກເປັນເຫຍື່ອການຄ້າມະນຸດຢູ່ກຳປູເຈຍ ກໍໄດ້ຮັບການຊ່ວຍເຫຼືອ ແລະ ຖືກສົ່ງໂຕກັບປະເທດເຊັ່ນກັນ. ຕາມການລາຍງານຂອງສຳນັກງານຕວດຄົນເຂົ້າເມືອງຟີລິບປິນ ໃຫ້ຮູ້ວ່າ ຈາກການສືບສວນເບື້ອງຕົ້ນ ພົບວ່າ ແຮງງານຟີລິບປິນທັງສີ່ຄົນທີ່ໄດ້ຮັບການຊ່ວຍເຫຼືອຈາກສະຖານທູດຟີລິບປິນທີ່ປະຈຳຢູ່ ສປປ ລາວ ແມ່ນຖືກຊັກຊວນຜ່ານການໂຄສະນາທາງອອນລາຍ ດ້ວຍການສະເໜີຄ່າຕອບແທນທີ່ສູງເຖິງ 47,000 ເປໂຊຕໍ່ເດືອນ. ມີການລາຍງານວ່າ ເຄືອຂ່າຍຂອງແກ້ງຄ້າມະນຸດໄດ້ຫຼອກລໍ້ແຮງງານຟີລິບປິນວ່າຈະພາໄປເຮັດວຽກຢູ່ປະເທດບຣູໄນ ແລະ ຫຼັງຈາກນັ້ນກໍເລີ່ມດຳເນີນການດ້ານເອກະສານໃນຖານະເປັນແຮງງານຂ້າມຊາດ, ຕົວຢ່າງເຊັ່ນ ວີຊາສຳລັບເຮັດງານ, ສັນຍາຈ້າງງານ ແລະ ເອກະສານໃບຮັບຮອງຕ່າງໆ. ຢ່າງໃດກໍຕາມ, ພາຍຫຼັງອອກເດີນທາງ, ແຮງງານທັງສີ່ຄົນກໍຖືກຂາຍສົ່ງຕໍ່ໂດຍບໍ່ຮູ້ໂຕ ແລະ ຖືກພາເດີນທາງມາ ສປປ ລາວ. ມີການລາຍງານວ່າ ພາຍຫຼັງເດີນທາງມາເຖິງ ສປປ ລາວ, ແຮງງານຟີລິບປິນທັງສີ່ຄົນກໍຖືກບັງຄັບໃຫ້ເຮັດວຽກເປັນໄລຍະເວລາ 15 ຊົ່ວໂມງຕໍ່ວັນ ໂດຍບໍ່ມີວັນຢຸດພັກ. ມີການເປີດເຜີຍວ່າ ພວກເຂົາຖືກບັງຄັບໃຫ້ຫຼອກລໍ້ຄົນຜ່ານອອນລາຍ. ຕໍ່ກັບບັນຫາດັ່ງກ່າວ, ໄວໂດ ກຳມາທິການຕວດຄົນເຂົ້າເມືອງຂອງຟີລິບປິນ ກ່າວວ່າ ເຖິງແມ່ນວ່າລັດຖະບານຈະມີການປະກາດແຈ້ງເຕືອນຢູ່ຕະຫຼອດ, ເຄືອຂ່າຍແກ້ງຄ້າມະນຸດເຫຼົ່ານີ້ກໍຍັງພະຍາຍາມຫຼອກລໍ້ຫາຜົນປະໂຫຍດຈາກຊາວຟີລິບປິນທີ່ຕ້ອງການຫາວຽກເຮັດງານທຳຢູ່ຕ່າງປະເທດ. ໄວໂດກ່າວອີກວ່າ ສິ່ງທີ່ໜ້າຕົກໃຈຄື ເຖິງແມ່ນວ່າແຮງງານຈະສັງເກດເຫັນວ່າຂັ້ນຕອນຕ່າງໆທີ່ດຳເນີນໂດຍເຄືອຂ່າຍແກ້ງຄ້າມະນຸດຈະຜິດປົກກະຕິ, ແຕ່ແຮງງານດັ່ງກ່າວກໍຍັງຕົກລົງຮັບຂໍ້ສະເໜີ. ເຊິ່ງນີ້ສະທ້ອນໃຫ້ເຫັນວ່າ ບັນດານາຍໜ້າແກ້ງຄ້າມະນຸດເຫຼົ່ານີ້ໄດ້ໃຊ້ຄວາມພະຍາຍາມໃນການຫຼອກລໍ້ຫຼາຍທໍ່ໃດ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດຕໍ່ກັບປະເດັນສື່ດັງຂອງຟີລິບປິນ ໄດ້ອອກມາລາຍງານຂ່າວກ່ຽວກັບເຄືອຂ່າຍການຄ້າມະນຸດຢູ່ ສປປ ລາວ ທີ່ທາງການຟີລິບປິນໄດ້ອອກມາປະກາດແຈ້ງເຕືອນປະຊາຊົນຂອງຕົນໃນການເດີນທາງມາ ສປປ ລາວ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ປະເທດສະມາຊິກອາຊຽນດ້ວຍກັນ ເລີ່ມເຕືອນພົນລະເມືອງຂອງຕົນມາເຮັດວຽກຢູ່ລາວແລ້ວເນາະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມຸມມອງຂອງຊາວໂລກເບິ່ງລາວປ່າເຖື່ອນຂະໜາດນັ້ນພຸ້ນບໍ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ດູຖູກ ຄືລາວເປັນປະເທດເຖື່ອນນີ້ລະ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສາມຫຼ່ຽມທອງຄຳມີຄຳຕອບ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບໍ່ມີແລ້ວ, ຕອນນີ້ປອດໄພທຸກຢ່າງ, ບໍ່ເຊື່ອກໍລອງໄປຊົມເບິ່ງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ກ່ອນເຂົາຊິປະກາດເຕືອນຄົນປະເທດເຂົາ, ເຂົາຮູ້, ເຂົາສືບພໍແຮງແລ້ວ, ບໍ່ແມ່ນເຂົາຊິປະກາດມົ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມາເຮັດວຽກຢູ່ລາວ ປອດໄພທຸກຢ່າງ, ເສຍແຕ່ຄ່າແຮງມັນຕ່ຳ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອອກມາຈາກຮູມືດ ມາເບິ່ງແສງຕາເວັນໄດ້ແລ້ວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຜູ້ໃດບໍ່ເຈີກໍຖືວ່າດີ ຫຼື ໂຊກດີ, ຖ້າຜູ້ໃດເຈີ ແລະ ລອດຕາຍມາກໍວ່າດີແລ້ວ. ໂລກນີ້ມັນມີມຸມມືດ ແລະ ມຸມແຈ້ງ, ໃຫ້ລະວັງເອົາເອງ, ໂຕໃຜໂຕມັນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂ້ອຍບໍ່ນຶກວ່າລາວເຮົາດຽວນີ້ຈະຊົ່ວປານນີ້, ເຖິງຂັ້ນເຂົາອອກມາເຕືອນປະຊາຊົນຕົນເອງ, ໜັກແຮງແລ້ວໃດ໋ບ້ານເຮົາ ພີ່ນ້ອງເອີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຕຶກສູງໆຢູ່ໜ້າເດີ່ນກິລາຫຼັກ 16 ເດີ ເຕັມ, ມີທັງລາວ, ໄທ, ຈີນເທົາ, ພະມ້າ, ຂະເໝນ, ມີຕຳຫຼວດຮັກສາຄວາມປອດໄພອີກ, ງຶດແຮງປະເທດລາວ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມີແຕ່ໂດນລະ ຫາກໍຮູ້ຕິ ໄປກວດຢູ່ LCM ໜ້າເດີ່ນກິລາຫຼັກ 16 ຫັ້ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ທັງໝົດຄືຜົນງານຂອງຈີນເທົາ ໄປເຢືອນບ້ານໃດພັງບ້ານນັ້ນ ພວກນີ້ຢູ່ເໜືອກົດໝາຍທັງປວງ ໃຫ້ໂອກັນຫຼາຍໆ ເອົາໃຈກັນຫຼາຍໆ ຈັກໜ່ອຍພັງທັງປະເທດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນເປັນຍ້ອນຫຍັງພວກເຈົ້າວ່າ ມັນເປັນຍ້ອນລັດຖະບານນັ້ນລະ ທີ່ເຊັນໃຫ້ເຂົາເຂົ້າມາຢູ່ແຜ່ນດິນລາວ. ພວກເຈົ້າວ່າແນວໃດ? ສະໄໝກ່ອນບໍ່ເຫັນຊິມີ ບໍ່ເຫັນໄດ້ຍິນເຂົ້າຫູຊ້ຳ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຈີນເທົາບວກຜູ້ມີອຳນາດເທົາໃນລາວ ໂຕການເຮັດໃຫ້ສັງຄົມວຸ່ນວາຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລະວັງເປັນແຄມໂບເດຍ 2. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂະເໝນບັນໄລແລ້ວ ລາວກໍຊິກຽມບັນໄລຄືກັນເດີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສົມຄວນ ບໍ່ຂໍເຂົ້າຂ້າງປະເທດໂຕເອງ ຜູ້ໃຫຍ່ບ້ານເມືອງນີ້ມັກແບບນີ້. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ພົງສາລີ ຊາຍແດນລາວຈີນ ລັກລອບຂົນຄົນຈີນໄປສາມຫຼ່ຽມຄຳ ໄປກຳປູເຈຍທຸກຄືນ ໝູ່ຂ້ອຍຈົນລວຍ ຕຳຫຼວດກະລວຍ ເພາະເຂົາເຮັດເປັນຂະບວນການເລີຍ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ບ້ານຂ້ອຍມີຫຼາຍຄົນໄປຕອບແຊັດ ຈາກຄົນທຸກຈົນກາຍເປັນເສດຖີ ມີລົດປາໂດ ລົດວີໂກ້ ເຮືອນສອງຊັ້ນ ມີລົດຈົກ ລົດດຳ ມີທຸກຢ່າງ ໄປກວດສອບດ່ວນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະບານຕ້ອງປົກປ້ອງຊື່ສຽງປະເທດເຮົາໄວ້ ຢ່າໃຫ້ເປັນຄືປະເທດເພິ່ນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຂໍໃຫ້ພັກລັດ ສປປ ລາວ ຂອງເຮົາ ຈົ່ງມີສະຕິລະວັງໂຕຕໍ່ກົນອຸບາຍຂອງແກ້ງພາກສ່ວນດັ່ງກ່າວ. ມີຈຸດຫຼໍ່ແຫຼມ 1 ເຂດເສດຖະກິດພິເສດເມືອງຕົ້ນເຜິ້ງ ແຂວງບໍ່ແກ້ວ, 2 ເຂດເສດຖະກິດພິເສດບຶງທາດຫຼວງ ແລະ ສະຖານທີ່ອື່ນໆ. ການລົງເກັບກຳຂໍ້ມູນຈາກພາກສ່ວນດັ່ງກ່າວ ຕ້ອງມີແຜນຮັດກຸມ, ແຕ່ງຕັ້ງຜູ້ໄວ້ວາງໃຈເຂົ້າໄປສືບພາຍໃນ ແລະ ຟັງຫາງສຽງຈາກພາຍນອກ. 3 ຕ້ອງແຕ່ງຕັ້ງຄະນະກຳມະການອອກຕິດຕາມສະພາບການເຄື່ອນໄຫວໃນແຕ່ລະມື້, ບໍ່ຄວນເຫັນແກ່ເງິນແສນໄຖ, ຈົ່ງເຫັນແກ່ໄພ່ພົນແສນເມືອງເດີ້, ມີປະຊາຊົນຈຶ່ງມີປະເທດຊາດ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເປັນແຫຼ່ງລາຍຮັບຂອງເຈົ້າຂອງນາຍ ແຕ່ບໍ່ໄດ້ດອກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ສາມຫຼ່ຽມທອງຄຳ ເຈົ້າເຫວີຍ, ລັດຖະບານລາວຕ້ອງປົກປ້ອງ, ບໍ່ໃຫ້ຄວາມຮ່ວມມືດອກ. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ລັດຖະບານລາວຄວນຈັດການການສໍ້ໂກງໃນລັດຖະບານກ່ອນ,